ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເນາະ, ມາພົບມາພໍ້ກັນອີກແລ້ວຄ່ຳຄືນມື້ນີ້ເນາະ. ມື້ນີ້ກະຊິໄປຫາເລາະການຍິງນົກຍິງໜູໄປຕາມທົ່ງຕາມຄັງຕາມໂຄກມື້ນີ້ແຫຼະພີ່ນ້ອງເອີຍ, ຕາມປ່ານີ້ແຫຼະ. ກະອາວຸດຂອງເຮົາກະຊິນີ້ແຫຼະ ເປັນແບບນີ້ແຫຼະເນາະ, ຢາງໝາກກະສຸນເນາະພີ່ນ້ອງເນາະ, ໄປຫາຍິງເນາະ. ກະດຽວໄປເບິ່ງນຳກັນໄດ້ເລີຍເນາະພີ່ນ້ອງເນາະ. ດຽວເຮົາຊິໄປຫາເລາະໃກ້ໆນີ້ແຫຼະພີ່ນ້ອງ, ບໍ່ໄປໄກປານໃດດອກ. ນີ້ພີ່ນ້ອງ ຕາມຕົ້ນບອກຕົ້ນໄມ້ພີ່ນ້ອງເອີຍ, ນົກຫຼາຍແທ້ນີ້ຮະ. ມື້ນັ້ນເຮົາກໍໄປຍິງເນາະ ກະໄດ້ຫຼາຍໂຕເຕີບເນາະພີ່ນ້ອງ. ຕາມປ່າຫຍ້ານີ້ໜູຫຼາຍພີ່ນ້ອງເອີຍ, ອຶດໜູຮະ. ກະມີນົກກະຈຸກເນາະ, ນົກແຕນແວ່ນຫຼາຍເນາະ. ນີ້ແຫຼະພີ່ນ້ອງເອີຍ ຕາມປ່ານີ້ບໍ່ອຶດພີ່ນ້ອງເອີຍ, ນົກໜູຫຼາຍພີ່ນ້ອງເອີຍ. ຄືນມື້ນັ້ນເຮົາໄປເຂົ້າໃນເນາະ, ໄປຫາເຍີງເບິ່ງກະມີນົກເຂົາແດ່ເນາະ, ແຕ່ວ່າມັນແຫ່ນະພີ່ນ້ອງ, ຫົວລົມມັນອອກເນາະ, ມັນຕີງ ໄມ້ຕີງເນາະ, ຕົ້ນໄມ້ຕີງວັບໆໆເນາະພີ່ນ້ອງ. ນີ້ອາວຸດຂອງເຮົາເນາະພີ່ນ້ອງເນາະ, ກະຄືໝາກກະທຸນເນາະພີ່ນ້ອງ. ກະຊິໄດ້ຫາຍ່າງເລາະໄປຫາເຍີງຕາມຕົ້ນໄມ້ພຸ້ນແຫຼະ, ຕົ້ນໄມ້ກໍຢູ່ຕໍ່ໜ້າພຸ້ນແຫຼະພີ່ນ້ອງ. ກະເຮົາຊິໄປເບິ່ງຕົ້ນນັ້ນເນາະພີ່ນ້ອງເນາະ. ດຽວຄລິບໜ້າດຽວເຈີກັນໃໝ່ພີ່ນ້ອງ, ດຽວເຂົ້າຍ່າງເຂົ້າກ່ອນເນາະ, ເພາະວ່າມັນປ່າຫຍ້າມັນຮົກເນາະ, ເຮົາຊິເອົາມືປືດເຂົ້າໄປນະພີ່ນ້ອງ.